ມາເດີເນາະ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ໂດຍ ພໍ້ໆກັບຊ່ອງສາລາອີກແລ້ວເນາະ ພໍ້ໆກັບນີ້ມາຕໍ່ເນາະ ເພາະວ່າເມື່ອກີ້ນີ້ໄດ້ສຳພາດແຕ່ທາງເອື້ອຍແຫຼະ ເພິ່ນຍັງບໍ່ໄດ້ສຳພາດລູກເພິ່ນເນາະ. ສະບາຍດີເດີນີ້. ໂດຍ ສະບາຍດີຫັ້ນນະ. ໃສ່ຮອງເທົ້າຄົນລະສີຄົນລະກິ່ງ. ມາຖາມບັດການເປັນຢູ່ເນາະ ສຸກດິບເປັນແນວໃດເນາະຊ່ວງນີ້? ສຸກໆດິບໆເປັນແນວໃດຊ່ວງນີ້? ອ້າວ ວ່າທຸກມື້ນີ້ຫາເປັນແນວໃດ? ຂາດເງິນເກົ່າ ຂາດເລື່ອງເຂົ້າເລື່ອງນ້ຳ. ເຂົ້ານ້ຳເນາະ ກະແບບພັກໂຮງຮຽນ ຊ່ວງນີ້ກະໄປເຮັດວຽກກະ ພໍດີມາເສັງກາງຄັນເນາະ ກໍເລີຍໄດ້ຢຸດ. ແລະ ບັດສົມມຸດວ່າເປີດເທີມເດ້ຊະ ບັດສົມມຸດວ່າຮອດຍາມເປີດເທີມເດ້ຊະ ເຄື່ອງຫອກເຄື່ອງຮຽນຫຍັງເດ້ຊະ ຍັງຊຸດເກົ່າຍັງຄືເກົ່າຫັ້ນແຫຼະເນາະ ຄັນນຸ່ງໄດ້. ແຕ່ວ່າອັນນັ້ນຂຶ້ນໄປ ມ.5 ມັນຕ້ອງປ່ຽນ. ແມ່ນແຫຼະ ເພາະວ່າມັນກໍຕ້ອງປ່ຽນສະໄຕການນຸ່ງບໍ່ ຫຼືວ່າແນວໃດ? ຂຶ້ນຫ້ອງໃຫຍ່ເດ້ບັດນີ້. ຂຶ້ນຫ້ອງໃຫຍ່ກໍຄ່າໃຊ້ຈ່າຍມັນກໍຊິເພີ່ມຂຶ້ນອີກ. ເພາະວ່າມັນກະບໍ່ແມ່ນໂຮງຮຽນເກົ່າ ເປັນໂຮງຮຽນໃໝ່. ຢູ່ໃສໂຮງຮຽນບັດນີ້? ໂພນສິມ. ອັນທາງໜອງມວຍ ໂຮງຮຽນທາງໜອງມວຍພຸ້ນ. ບັດນີ້ກໍໄດ້ເດີນທາງໄປໂພນສິມແລ້ວ ຜູ້ນີ້ເດ້ຊະ? ຜູ້ນີ້ກໍຂຶ້ນຫ້ອງ ມ. ຂຶ້ນຫ້ອງໃໝ່ຄືກັນ ຜູ້ນີ້ກໍ ຢູ່ບ້ານທາດຄືເກົ່າ. ບັດເລື່ອງລົດລາງນີ້ຊະ ບັດນີ້ໄປແນວໃດ? ເຮົານະ ໃກ້ໆ ເຮົາຍ່າງມາ. ເນາະ ແມ່ນແລ້ວເນາະ ເຮືອນຢູ່ໂພນສິມ ລືມ ໂອ້ຍ ແຕ່ຜູ້ນີ້ແຫຼະເນາະ ຕ້ອງມາບ້ານທາດເນາະ. ນີ້ຕ້ອງມານຳພໍ່ຕອນເຊົ້າ. ໄປຂະຫຍັບເຂົ້າໃກ້ກັນ ຊິເປັນຫຍັງເດ້ເນາະ ສາມແມ່ລູກນີ້ກະ ເກັບເຫຼັກ ນັ່ງໄປນັ່ງຊື່ໃນຕາແນມຫາເຫຼັກພ້ອມ. ແມ່ນ ເຮົາຄືກັນເດ້. ອັນນີ້ບໍ່ແມ່ນຫຍັງ ນີ້ສອງຕິບເຂົ້າ ເພິ່ນພາຍຫໍ່ໄປ ມີໝາກມ່ວງ ມີເຂົ້າພ້ອມ. ນີ້ແຫຼະຂອງແຊບ ໝາກມ່ວງ. ຖືມາແຕ່ເຊົ້າ ພາກັນຫອບກັບລູກມາແຕ່ພູຊິມແຕ່ເຊົ້າ. ດຽວເຮົາກໍຂະຫຍັບອອກກ່ອນ ມັນຈັ່ງເຫັນມາສາມຄົນ. ສອງມື້ເນາະເພິ່ນມາເນາະ ກະຊ່ວງພັກຮຽນກໍຈັກຊິໄປເຮັດຫຍັງເນາະ ເພາະວ່າທາງນ້ອງນິງເພິ່ນກະຍັງຄາຮຽນຢູ່ ຄັນວ່າໄປເຮັດວຽກປະຈຳກະແບບ ສົມມຸດວ່າຄູເພິ່ນໃຫ້ໄປເສັງ ຫຼືວ່າໄປຫັ້ນໄປນີ້ເນາະ ເຮົາກໍຕ້ອງໄປຕາມເພິ່ນເນາະ ເພາະວ່າເພິ່ນກໍຢູ່ຫ້ອງໃຫຍ່ແລ້ວວ່າຊັ້ນຊະ. ກະຖ້າວ່າເຮົາອອກໂຮງຮຽນ ເຮົາບໍ່ມີວຽກເຮັດ ເຮົາໄປສະໝັກເປັນວຽກປະຈຳກໍໄດ້ແບບນັ້ນ ໄດ້ ແຕ່ວ່າຕອນນີ້ເຮົາຍັງຄາຮຽນຢູ່ ຍັງຢາກຮຽນໃຫ້ຈົບ. ເຖິງວ່າແບບວ່າບໍ່ມີເງິນກໍຊິສູ້ແມ່ນບໍ່? ສູ້ໃຫ້ລູກໄດ້ຮຽນໜັງສືເນາະ. ແມ່ນ. ໂດຍ ຢ່າພາເອົາຜົວ ໂອ້ ແມ່ນ ໄປແລ້ວ ຄົນມາເກັບເຫຼັກຫຼາຍ ພໍ່ແມ່ພີ່ນ້ອງເອີຍ. ມື້ວານນີ້ເຂົາກໍໄດ້ຫຼາຍເດ້ ສະອອນເຂົາໄດ້ສີ່ຫ້າແສນ ຫົກເຈັດແສນ ເຮົາລະມາບໍ່ທັນໝູ່. ຂ້ອຍກັບເຈົ້າຄືກັນ ຂ້ອຍມາລືມເຈົ້າໜ້ອຍໜຶ່ງ ຂ້ອຍມາທັນລູກສຸດທ້າຍ. ໂອ້ຍ ເຮົາມາຕັ້ງແຕ່ເຂົາຍັງບໍ່ທັນຂັນພຸ້ນ. ບໍ່ຮູ້ມື້ວານນີ້ ກໍເລີຍພາກັນງົມມາ. ແມ່ນ ເຮົາກໍບໍ່ຮູ້. ມາທັນພໍດີ ລົດສຸດທ້າຍເຂົາເກັບເບິດແລ້ວ. ມາທັນລົດໜຶ່ງມື້ນີ້ກະ ເຈົ້າທັນລົດສຸດທ້າຍ ເຮົາລົດບໍ່ທັນຈັກລົດເລີຍ ໄດ້ມາເລັມເອົາ. ບາງເຮົາກໍບໍ່ຮູ້ເນາະ ເພາະວ່າເຮືອນເຮົາ ອີກຢ່າງເຮືອນເຮົາກໍຢູ່ໄກເນາະ ແບບເຮົາແບບວ່າແລ່ນພຸ້ນແລ່ນພີ້ ເພື່ອຊິກັບມາແຕ່ບ່ອນພາອີ່ແມ່ໄປວຽກອະພຸ້ນ ເພື່ອຊິຮອດນີ້ກໍສາຍໄປແຫຼະ 8 9 ໂມງ 10 ໂມງແຫຼະ ມັນກໍບໍ່ທັນໝູ່. ພາລູກມາເກັບເດ້ ທຳໄປດຳນາ ພັດເຮົາກໍໄດ້ດຳແຕ່ເຮົາ ລູກພັດບໍ່ໄດ້ດຳ. ເມືອແຫຼະ ເຈົ້າຕ້ອງອັນນັ້ນເດີ ກະຕົ້ນກະໂຕເຈົ້າຕ້ອງຮຸກສະບູສົ້ມຫັ້ນ ຮຸກຫຼາຍໆໂລດ ມັນຈັ່ງບໍ່ແພ້. ຄັນເລີ່ມຄັນແລ້ວມັນເປັນແພ້ແລ້ວເດ້. ຈັກຊິຂາຍເຫຼັກ ຈັກຊິໄດ້ຈັກເທົ່າໃດ ໄປຊື້ສະບູອີກເພິ່ນ. ສະບູກ້ອນໜຶ່ງ 10 ປາຍພັນບໍ 20 ພັນ. ໄປຂາຍເຫຼັກ ພີ່ນ້ອງນິງໄດ້ເງິນ 20 ພັນ. ບໍ່ ເວົ້າງ່າຍກະ ອັນນີ້ກະຢ່າດຣາມາ ແລ້ວກະຢ່າວ່າເດີ ພໍ່ແມ່ພີ່ນ້ອງເອີຍ ເກັບເຫຼັກ ເກັບອັນນີ້ເນາະ ມັນເປັນຂອງເກົ່າຫຍັງນີ້ກະ ຖ້າວ່າເຮົາບໍ່ດູຖູກມັນກະ ເຮົາຕັ້ງໃຈເກັບອີ່ຫຼີກະໄດ້ເງິນຄືກັນ. ອັນນີ້ແຫຼະ ລ້ຽງປາກລ້ຽງທ້ອງ. ແມ່ນ. ຜູ້ໃຫຍ່ເພິ່ນຍັງບໍ່ໄດ້ມາຊ່ອຍ ໂອ້ຍ. ເຫັນບໍ່ ມືບໍ່ໄດ້ຢູ່ຊື່ໆເດ້ ໂຍມນີ້. ລ້ຽງປາກລ້ຽງທ້ອງ ແຕ່ຜູ້ໃຫຍ່ເພິ່ນຍັງບໍ່ໄດ້ມາຊ່ອຍ ໂອ້ຍ ລ້ຽງລູກລ້ຽງເຕົ້າຢູ່ໃນນີ້ແລ້ວ. ວ. ຄືຖ້າເຮົາບໍ່ຕິວ່າມັນເປັນຂອງແບບວ່ານີ້ຫາ ເຮົາກໍຫາເງິນໄດ້ອະນະ. ນີ້ແຫຼະ ມືບໍ່ຢູ່ຊື່ໆໄດ້ ແລ້ວກໍນັ່ງແລ້ວກໍເກັບພ້ອມ. ເຫັນບໍ່ ສາວໂມ ເຫັນບໍ່? ແຕ່ເສຍແຕ່ລາວໄປກາງຄືນນີ້ເຮົາເລີຍ ໄປເກັບເຫຼັກ ໄປເກັບອັນນີ້ຂອງເກົ່າກາງຄືນນີ້ແຫຼະ ເຮົາຍອມຕົວນີ້ແຫຼະ. ໄປກາງຄືນໄປເອົາລູກໄປບໍ່? ເອົາລູກໄປນຳນີ້ແຫຼະ ຍອມຕົວດຽວນີ້ແຫຼະ. ແມ່ນຢູ່ ມັນເປື້ອນ ອັນນີ້ເປື້ອນຂອງເພິ່ນຖິ້ມເພິ່ນຫຍັງ ແຕ່ວ່າມັນເປັນເງິນຂອງເຮົາ. ແມ່ນ ຂອງທີ່ເພິ່ນວ່າ ໄດ້ແບບເປັນຂະຫຍະ ແບບເປື້ອນໆ ອັນນີ້ເປັນຂີ້ເຫຍື້ອ ເປັນຫຍັງນີ້ແຫຼະ ເປັນເສດເຫຼັກ ເປັນແບບວ່າຂອງເປັນເສດເລັກໆນ້ອຍໆນະ ເອົາຖິ້ມນີ້ກັນຫັ້ນນະ. ວ່າມັນບໍ່ແມ່ນທໍ່ເຫຼັກນະ ມັນສະປະປິ ທັງສາລະພັດ ແບບວ່າຄ້າຍໆວ່າກອງຂີ້ເຫຍື້ອຊະເນາະ. ເຫຍື້ອ ເພິ່ນໄປດູດກອງຂີ້ເຫຍື້ອມາ ແລ້ວເພິ່ນມາຖອກຖິ້ມນະ. ບ່ອນເພິ່ນຖິ້ມກອງຂີ້ເຫຍື້ອອັນນີ້ນະ ເຮົາມາຫາເກັບກອງຂີ້ເຫຍື້ອອັນນີ້. ແມ່ນ ແຕ່ວ່າບາງທີຫັ້ນເຮົາດວງດີເຮົາກໍອາດຊິໄດ້ເນາະ. ບາງຄົນກໍໄດ້ ສາວຫຼ້າກໍເຄີຍໄດ້ເລີຍ ເຄີຍໄດ້ລ້ານປາຍ. ອັນນີ້ກໍ ເອົາມາເກັບແລ້ວເຈັບຫົວໄດ້ເມືອໄປຫັ້ນ. ແມ່ນ ມັນຂິວ ມັນຂິວແລ້ວກໍຂີ້ຝຸ່ນໄງ່ກຸ້ມໆ ມັນແບບວ່າ ອັນນີ້ມັນອັນຕະລາຍເດີ ເວລາມັນເຂົ້າດັງ ມັນ ຫູດັງເຮົານີ້ແສບໄປໝົດເລີຍແຫຼະ. ເອົ້າ ບໍ່ໄດ້ດອກເຈ້. ເອົ້າ ໃຜຊິຢາກຕາຍເນາະ ລູກກໍບໍ່ມີຄົນລ້ຽງແຫຼະ ເຮົາດຳຄືລືເລີຍ ດຳຄືຈຸດບັ້ງໄຟ. ໃສ່ໆໆ ສອຍທອງຄຳມື້ນີ້ ເອົາມາ ມາ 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 ນີ້ສອຍ ປາດ ທອງຄຳໄປເຊີງໄມ້ອັນນີ້ ໂອ້ ເອົາໄປເລື້ອຍໆແລ້ວ ອໍ ຫຍັງນີ້ແຫຼະ. ມາແຕ່ຫ້ອງວິດເຂົາໄດ້ ໄປແຫຼະກະ ເອົາ ເອົາໄປ ມັນເປັນແບບຫົວສະໂພກ ຫົວຫຍັງຫັ້ນເດ ມັນແບບວ່າຄັນມາເກັບນີ້ກະຄົນຫຼາຍ ມັນກະມ່ວນໄປອີກແບບໜຶ່ງເນາະ. ດຽວເຮົາໄປລ້າງມືເດີ. ເອົາ ມັນເປັນຫົວວິດເດ ໄປຊະ ເຮົາວ່າເມືອແລ້ວປະ. ເລື່ອງການຮ່ຳການຮຽນກໍຈັກຊິວ່າແນວໃດເນາະກັນເນາະ. ການຮ່ຳການຮຽນກໍເດືອນ 9 ເຂົ້າໂຮງຮຽນ ແຕ່ວ່າເລື່ອງຊຸດນ້ອງຫ້ອງນັກຮຽນກໍຍັງບໍ່ທັນຮູ້ອະນາຄົດຂ້າງໜ້າ. ໄດ້ ໄດ້ຫາເງິນຊື້ເຂົ້າຊື້ນ້ຳກິນ ແລ້ວເຂົ້າກິນກໍຊິເບິດແລ້ວບໍ່ ແລ້ວກໍ ໂລໜຶ່ງເທົ່າໃດ 17,000 ບາດດຽວນີ້ ປາດໂທ້ ນ້ຳມືແຮງແພງຂຶ້ນ ແພງຂຶ້ນ. ວ່າແລ້ວກໍມື້ແລງໄປຊື້ເຂົ້າໄດ້ບັດນີ້ ຄືກັນນັ້ນແຫຼະ ເຮົາກໍ ໄດ້ຊິໄປຂາຍນີ້ແລ້ວ ຍັງບໍ່ທັນໄດ້ຂາຍເລີຍ ເຮືອນແມ່ເຖົ້າແອນ ຫາກໍໃຊ້ໜີ້ຢູ່ໃດນີ້ກັນ ຄາວດຽວເປັນໜີ້ອີກແລ້ວ. ຂ້ອຍເຂົ້າສາວບຸນຊື້ມາໃຫ້ ຜູ້ໃຫຍ່ຝາກເງິນມາໃຫ້ສອບໜຶ່ງ ກໍໄດ້ເດືອນປາຍ ກໍຊິເບິດແລ້ວ ຊິໄປຊື້ໄດ້ບັດນີ້ ຂ້ອຍຂອງຂ້ອຍ ຂອງແມ່ກັບຂອງນ້ອງນິ້ມບັດນີ້ ຍັງບໍ່ທັນໄດ້ຂາຍ. ເຮົາອັນໄດ້ເງິນມາກໍມີແນ່ລະໃດ ອີແມ່ລາວລົ້ມສອງສາມເທື່ອເດ້ ກະໄດ້ໄປກວດໄປຫຍັງ ໄປສັກຢາມື້ໜຶ່ງ 250,000 ຫ້າມື້ ຫາກະໄດ້ສອງມື້ສາມມື້ນີ້. ໂອ້ ຄົນເຖົ້າເອີຍເນາະ ຂະໜາດເຮົາຜູ້ໜຸ່ມຍັງຍ່າງຂາກະຄິດວ່າຂາອ່ອນບາດດຽວແລ້ວກະລົ້ມລົງແລ້ວເນາະ. ມາແບກກະສອບເຫຼັກມື້ວານ ເມືອໄປອອກ ນຶກວ່າມາແບກກະສອບເຫຼັກ ຂ້ອຍນີ້ບໍ່ໄຫວເດີ. ແບກໄດ້ວານນີ້ ກະບໍ່ໄດ້ຫຼາຍ ບໍ່ໄດ້ຫຼາຍດອກ ເຄິ່ງກະສອບນີ້ແຫຼະ ແຕ່ມັນໜັກ ໜັກ ເມືອໄປເຈັບ ແມ່ນ ສັນຫຼັງນີ້ ເຈັບ ເຈັບທໍລະມານແທ້ໆ. ເຈົ້າກໍຢ່າຫັກໂຫມເດ້ ແຮງໆລ້ຽງລູກລ້ຽງເຕົ້າຊ້ຳວະ. ເອົາ ສະບາຍດີສາວ ສູ້ໆ ໂດຍ ຫາເງິນຊື້ເຂົ້າຊື້ນ້ຳ ຊ່ອຍແມ່ ໄປແລ້ວເຮົາກໍ ໝົດເທົ່ານີ້ບໍ່ເຄື່ອງເຈົ້າຫະ ໝົດເທົ່ານີ້ແຫຼະ. ເອົາເຄື່ອງມາຄືຫຼາຍແທ້ຊະ ຮະ ຄູ່ສາມໜ່ວຍ. ໂອ້ຍ ເຈົ້າຍັງບໍ່ເຫັນມື້ວານນີ້ເຮົາ ມື້ນີ້ຍັງນ້ອຍ ມື້ນີ້ບໍ່ໄດ້ຕັ້ງໃຈ ມື້ນີ້ເພິ່ນມາຖືຂີ້ເຫຼັກໃຫ້ແມ່ ໜາວກໍໂລ ສະບາຍດີ. ເອົາ ເກີບ ເກີບ ແມ່ມາເກັບຂີ້ເຫຼັກ. ສະບາຍດີແມ່. ເອົາມາຍັງນະແມ່ ເອົາມາຍັງນະ ຢ່າພາວລູກ ແມ່ເອົາເງິນໃຊ້ຍັງບໍ່ໄດ້ຂາຍຂີ້ເຫຼັກ. ເອົາ ເຫັດຄືໃຫຍ່ແທ້ ເຫັດຜີເບື່ອວະ. ໂອເຄ ພໍ່ແມ່ນ້ອຍ ເຫຼັກມາບໍ່ທັນເຂົາຊ້ຳ ມ່ວນ ເຂົາເທແຕ່ເຊົ້ານີ້ພຸ້ນ ສອງລົດໜຶ່ງນະ. ໃສ່ຂີ້ເຫຼັກ ໃສ່ຂີ້ເຫຼັກ ເດ້ ຂີ້ເຫຼັກ ເດ້ຄູ່ໜຶ່ງ. ໂອເຄ ພໍ່ແມ່ພີ່ນ້ອງເອີຍ ສະຫຼາກກໍຊິເມືອກັບພໍ່ແມ່ພີ່ນ້ອງເອີຍ ໄວ້ພົບພໍ້ກັນຄລິບໜ້າເດີ ສະບາຍດີ. ພໍດີ ເຈີນ້ອງນິ້ມກັບນ້ອງນິງເນາະ ກັບແມ່ເພິ່ນມາເກັບເຫຼັກຄືກັນ ເພິ່ນກໍໄດ້ 20,000 ມື້ກີ້ນີ້ ຫາເງິນຊື້ເຂົ້າຊື້ນ້ຳ. ເອື້ອຍນິງຢູ່ໃນນັ້ນແຫຼະ ລາວກຳລັງອອກມາ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບຄລິບ ພໍ່ແມ່ພີ່ນ້ອງ ໄວ້ພົບພໍ້ກັນຄລິບໜ້າ ແລະກໍເປັນກຳລັງໃຈໃຫ້ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.